ໂອ້ ອອນຊອນນີ້ພີ່ນ້ອງເອີຍ ບໍ່ເພື່ອນ ຢາກເອົາພາບບັນຍາກາດໃຫ້ເບິ່ງ. ເອົາ ສຳລັບຄົນມັກເນາະ ຫຼາຍໆຄົນເພິ່ນມັກ ທຳໄມເມືອງໄທໄມ່ມີແບບນີ້ ເພິ່ນວ່າ ນີ້ມັນສະຫວັນຊັດໆ ເຂົາເຈົ້າວ່າ. ຫາເບິ່ງຍາກແລ້ວພີ່ນ້ອງເອີຍ ບັນຍາກາດໄຮ່ສວນ ເບິ່ງຜູ້ຄົນ ເບິ່ງພີ່ນ້ອງຊົນເຜົ່າເນາະ ບົນເຂົາບົນດອຍ ເຮັດໄຮ່ເຮັດສວນ ແບບນີ້ນະ ໄປມາຫາສູ່ກັນແບບນີ້ນະ ຫາຍາກແລ້ວ. ເມື່ອກີ້ນີ້ກໍພໍ້ນ້ອງນາລີມາຫຼິ້ນນຳ ລາວກັບມາຫາເມື່ອກີ້ນີ້ ລາວກໍອັດທະຍາໄສດີເດ້ ລາວກໍໄດ້. ອັນນີ້ເຂົາເຈົ້າເຮັດວຽກຢູ່ລຸ່ມຫັ້ນ ປັ່ນໝາກເດືອຍພີ່ນ້ອງເອີຍ. ດຽວເພິ່ນກໍຊິໄປແວະເບິ່ງນ້ອງປະຕັງປັ່ນໝາກເດືອຍຈັກໜ່ອຍກ່ອນ. ແນວໃດກໍມາຮອດນ້ອງລະ ນ້ອງປັ່ນກອງນີ້ລະນີ້ ກອງນັ້ນແລ້ວລະນີ້. ໂອ້ ບໍ່ແມ່ນ ຄົນລະກອງ ກອງນັ້ນຕ່າງຫາກ ພີ້ ກອງນີ້ຢູ່ພີ້. ບໍ່ເພິ່ນເບິ່ງຜິດ ໄປແວ່ນ້ອງປະຕັງກ່ອນຈັ່ງເມືອ. ໄປແວະເບິ່ງນ້ອງປະຕັງປັ່ນໝາກເດືອຍກ່ອນພີ່ນ້ອງ. ພຸ້ນສາວຟາມ. ບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເລີຍເນາະ. ໂອ້ ໄດ້ຍິນແຕ່ສຽງໄກ່ຂັນພີ່ນ້ອງເອີຍ ສຽງໄກ່ຕໍ່ ສຽງນົກເຂົາຂັນ ຍາດແກ້ວກັນແຫຼະຍາມນີ້ມາເນາະພີ່ນ້ອງເນາະ. ຍາມລະດູການຂອງເກັບກ່ຽວ ນົກເຂົາກໍຊິຂັນ ໄກ່ຂັນສຽງ ນົກເຂົາຂັນສຽງໃຫຍ່ ໄກ່ຂັນສຽງເຄືອພີ່ນ້ອງເອີຍ. ໂບລານເພິ່ນມັກເອົາມາລ້ຽງໄວ້ຢູ່ໃນເຮືອນ ໄກ່ຂັນສຽງໃຫຍ່ ເອີຍ ນົກເຂົາຂັນສຽງໃຫຍ່ ໄກ່ຂັນສຽງເຄືອ ກໍຄືແບບວ່າຂັນຍາວໆຫັ້ນນະ ມັນອອນຊອນ ມັນມ່ວນນະ. ມີໄກ່ຕໍ່ຂັນຢູ່ບໍ່ ໄກ່ຕໍ່ຫຼືໄກ່ປ່າບໍ່ແນ່ໃຈ ຂັນແກ່ນໆຢູ່ທາງນັ້ນພີ່ນ້ອງເອີຍ. ນີ້ເພິ່ນຊິພາມາເບິ່ງຕູບຂອງຄົນມົ້ງເດີນີ້. ອັນນີ້ຊິເປັນຕູບຂອງ ລາວເວົ້າຫຍັງ? ບໍ່ມີໃຜບໍ່ຢູ່ສວນຢູ່ ແມ່ນໃຜຢູ່ຕູບຫະ? ເອົາ ໄປແວ່ລອງເບິ່ງພີ່ນ້ອງເອີຍ. ຢູ່ໃສ? ຢູ່ຫັ້ນ. ຕອນເຊົ້າບໍ່ໄດ້ໄປໂຮງຮຽນເຕ? ອັນນີ້ກໍຊິເປັນບ່ອນໄວ້ໃສ່ເຄື່ອງໃສ່ຂອງ ຫຼືວ່າໃສ່ຖ້ວຍໃສ່ຈານລ້ານແປ້ນເນາະພີ່ນ້ອງເນາະ. ຖ້ວຍຈານລ້ານແປ້ນລະໃສ່ນີ້ ກິນເຂົ້າ ແລ້ວມາຢືນກິນຄືທະຫານນີ້ ບໍ່ແມ່ນບໍ່? ກິນຢູ່ພີ້ ບ່ອນນັ່ງກໍມີພີ້ເດ້. ໂອ້ ຂອງຄົນຍາວ ບໍ່ແມ່ນຂອງຄົນມົ້ງ. ນີ້ເອົາຜ້າອັນແດງມັດໄວ້ນີ້ເດ້ເນາະ ຜ້າແດງມັດໄວ້ນີ້ ຮູ້ເລີຍພີ່ນ້ອງເອີຍ ເປັນຂອງຄົນອີມຽນ. ຂອງຄົນມົ້ງຈະບໍ່ແມ່ນແບບນີ້ ຕູບນະ. ສ່ອງເບິ່ງພາຍໃນດູ. ໂອ້ ພາຍໃນກໍຈະປະມານນີ້ເລີຍ. ນີ້ມີບ່ອນຢູ່ພັກ ທີ່ພັກອາໄສ ນີ້ມີບ່ອນເຮັດຢູ່ເຮັດກິນ ເຮັດຄົວແດ່ເນາະພີ່ນ້ອງເນາະ. ດັງຟືນດັງໄຟ ຖ້າລົມກໍດັງໃນ ຖ້າບໍ່ມີລົມກໍດັງຢູ່ນອກ ໜຶ້ງເຂົ້າໜຶ້ງນ້ຳ ຫຸງເຂົ້າຫຸງນ້ຳ. ນີ້ ເຄື່ອງຂອງ ຫຼັງຈາກທີ່ເຂົາເຈົ້າເຮັດໄຮ່ເຮັດສວນແລ້ວ ແລ້ວເຂົາເຈົ້າກັບບ້ານ ເຂົາເຈົ້າກໍຊິອັນ ມັດໄວ້ເດ້ ເອົາໃສ່ເປົາພີ່ນ້ອງເອີຍ ໃສ່ເປົາແລ້ວກໍມັດແຂນໄວ້ ກັນບໍ່ໃຫ້ອັນໜູມາກັດ ເບິ່ງຊົງນີ້ ບໍ່ໃຫ້ບົ້ງເຂົ້າ ບໍ່ໃຫ້ຂີ້ເຂັບແມງງອດເຂົ້າ. ບ່ອນຢູ່ບ່ອນນອນເນາະພີ່ນ້ອງເນາະ. ອັນນີ້ກໍຊິເປັນເບີໂທເດີນີ້. ໂອ້ ສຽງເຄື່ອງຕັດຫຍ້າ ເຂົາເຈົ້າຕັດຫຍ້າ ຕັດອັນລານໝາກເດືອຍເນາະ. ໄປພວກເພິ່ນ ຂໍຢືມອ້ອຍກິນແດ່ເດີ. ເອົາລຳໃດຈັ່ງຊິແຊບ? ເອົາລຳນີ້ເນາະ ຈັ່ງຊິແຊບ. ບໍ່ເປັນກິນບໍ່ລຳນີ້? ເອົາລຳນ້ອຍເນາະ. ເອົາລຳນ້ອຍເອົາເນາະ. ເອົາຂອງເພິ່ນແລ້ວຍັງຊິມາເລືອກກິນຢູ່. ນີ້ອ້ອຍພີ່ນ້ອງ ເຮົາບໍ່ມີພ້າບໍ່ມີມີດກໍຊິໃຊ້ຂ້ຽວນີ້ແຫຼະເຮັດ. ນີ້ ໂອ້ ຫວານເດ້. ຈັ່ງຊີ້ເລີຍ ແຊບ ແຊບ ແຊບ. ອ້ອຍຍາມນີ້ມັນຫວານຢູ່ແລ້ວ ອ້ອຍຍາມນີ້ນະ ເພາະວ່າຍາມຂອງມັນແລ້ວເດ້. ກືນນ້ຳລາຍແລ້ວຫະ. ຫວານໆ. ຫວານເລີຍພີ່ນ້ອງເອີຍ. ນີ້ພີ່ນ້ອງ ໂຕນີ້ຈັ່ງເປັນຕູບຂອງຄົນມົ້ງໂຕນີ້ ຂອງອ້າຍອັນໄທບ້ານຫ້ວຍແກ້ງຫັ້ນເນາະພີ່ນ້ອງເນາະ. ອ້າວ ມັນຄືມີນ້ຳຢູ່ນີ້? ອ້າວ ມື້ເຊົ້ານີ້ເຂົາເຈົ້າຢູ່ແຕ່. ໂອ້ ເຄື່ອງຕັດຫຍ້າກໍຍັງຢູ່. ກໍບໍ່ມີໃຜມາລັກເຄື່ອງລັກຂອງກັນໄດ້ເນາະ. ຄົນທາງນີ້ເຂົາເຈົ້າບໍ່ເຮັດໃສ່ກັນເດ້. ບໍ່ເພິ່ນໄດ້ຍິນສຽງໄກ່ຕໍ່ກັນຢູ່ໃນນີ້ແຫຼະນີ້. ບໍ່ເພິ່ນຄິດວ່າໄກ່ປ່າ. ໂອ້ ໄດ້ຍິນແຕ່ສຽງເດ້. ໂອ້ ຂັງໄວ້. ເຂົາເຈົ້າຂັງໄວ້ ຖ້າປ່ອຍນີ້ບໍ່ໄດ້ ປ່ອຍມັນຊິໄປຂີ້ໃສ່ອັນບ່ອນຢູ່ບ່ອນນອນ. ນີ້ຂັງໄວ້ນີ້ພີ່ນ້ອງເອີຍ ໄກ່ຂັນ ຂັນຢູ່ນີ້ ເຂົາເຈົ້າເກືອເຂົ້າອີ່ມໆ ແລ້ວເຂົາເຈົ້າກໍເມືອ ເຂົາເຈົ້າກັບບ້ານລະ ເກືອເຂົ້າເກືອນ້ຳແລ້ວເຂົາເຈົ້າກໍເມືອເນາະ. ແຕ່ວ່າບໍ່ມີໄກ່ຜູ້ພີ່ນ້ອງ ບໍ່ຮູ້ວ່າໄກ່ຜູ້ເຂົາເຈົ້າເອົາໄວ້ໃສ ໄດ້ຍິນແຕ່ສຽງຂັນ. ມັນນອນຢູ່ປ່າພຸ້ນບະ ສຽງຂັນຄືວ່າຢູ່ນີ້ນະ. ນີ້ ອັນນີ້ກໍຊິເປັນຄອກໄກ່ເນາະ ໄກ່ກະເຫຼືອສອງສາມໂຕ ໄກ່ກະເຂົາເຈົ້າເອົາເມືອແລ້ວເບິ່ງຊົງ ໜ້າຈະເອົາເມືອຫຼາຍລະ. ໂອ້ ໄດ້ນອນຟັກໄຂ່ຢູ່ຫັ້ນເດ. ອັນນີ້ໜ້າຈະເປັນເປົາໝາກເດືອຍພີ່ນ້ອງເອີຍ ເປົາໝາກເດືອຍເດີນີ້. ຄອກໄກ່ຄົນທາງນີ້ເຂົາເຈົ້າຊິເຮັດນ້ອຍໆເດ້ ເຮັດຮູເຂົ້ານ້ອຍໆນີ້ ນີ້ຮູເຂົ້ານີ້ ພໍດີໄດ້ລົມໂຕໄກ່ ໄກ່ຟັກໄຂ່ຢູ່. ເປັນຂອງຄົນມົ້ງເນາະພີ່ນ້ອງເນາະ. ມີໄກ່ແມ່ໜຶ່ງນອນຟັກໄຂ່ຢູ່ ຄົນບໍ່ຢູ່ ເຈົ້າຂອງບ້ານບໍ່ຢູ່. ປອກໝາກເດືອຍຍັງບໍ່ໄດ້ເອົາເມືອຂາຍ. ເມື່ອກີ້ນີ້ໄດ້ຍິນສຽງໄກ່ຂັນ ມັນຢູ່ໝ່ອງໃດວະ? ຄືບໍ່ເຫັນ. ໂອ້ ຢູ່ຫັ້ນ ນີ້ເດ້. ບໍ່ເພິ່ນລະຊອກຫາພີ່ນ້ອງ ແທ້ໆລະຢູ່ໃນນີ້. ອັນເດ ໄກ່ລາວກໍໄດ້ ລາວລ້ຽງໄວ້ນີ້. ງາມເວີຍ ຊອກຫາບັກດົນໆບໍ່ເຫັນ ແທ້ໆລະຢູ່ນີ້. ໄກ່ຕໍ່ເນາະ. ຂັນມ່ວນອີ່ຫຼີ ຂັນມ່ວນເນາະ. ປາດ ພີ່ນ້ອງ ມີຮັງນົກກະຈອກເສີຍ. ຢູ່ນີ້ມີນົກກະຈອກເດີນີ້ ບ້ານບ່າວເພີນນີ້ຫັ້ນເດ້ ຮັງຕົວຜູ້ກັບຮັງຕົວແມ່ເນາະ. ມັນເຮັດສູງໆຫັ້ນນະ ງາມເດ້ ມັນເຮັດຮັງນີ້ ຫຼາຍໆ ພີ່ນ້ອງເອີຍ. ຖ້າເກີດວ່າຄົນບໍ່ອັນທຳລາຍບໍ່ນີ້ ມັນນີ້ແຮງຫຼາຍ ນົກອັນນີ້ນະ ນົກກະຈອກ ອັນດອກອ້ອຍຫຼືດອກເຫຼົ່າ. ເບິ່ງສຽງນົກຮ້ອງແຊວໆ ພີ່ນ້ອງ. ຮັງນັ້ນກໍແມ່ນບໍ່ຫະ? ດຽວຊູມເບິ່ງດູ ນີ້ໂຕນີ້ນີ້ເນາະ. ໂຕນີ້ກໍແມ່ນ ແລ້ວກໍໂຕນີ້ ແລ້ວກໍໂຕນີ້. ໂອ້ ຢູ່ປາຍໄມ້ພຸ້ນ ພີ່ນ້ອງເອີຍ ສູງຂະໜາດເລີຍ. ນີ້ພີ່ນ້ອງ ອັນນີ້ກໍເປັນອີກຕູບໜຶ່ງທີ່ເປັນຕູບຮ້າງແລ້ວເນາະ. ດຽວເພິ່ນຊິພາເຂົ້າໄປເບິ່ງ ຂອງຄົນມົ້ງເດີນີ້. ວ້າ ຄືມັນຫົກແທ້. ນີ້ເດ້ ເປັນຕູບຮ້າງ. ຕູບໂຕນີ້ກໍຊິເປັນຕູບຂອງອ້າຍຄົນທີ່ອັນມີໄກ່ເມື່ອກີ້ນີ້ນະ ບ່າວເພີນແວ່ເມື່ອກີ້ນີ້ນະ. ຄົນນັ້ນນະ ລາວເຮັດຕູບຢູ່ນີ້ພີ່ນ້ອງເອີຍ. ຄົນທີ່ບ່າວເພີນນະແວະເບິ່ງໄກ່. ເອົ້າ ແມ່ນຫຍັງອັນນີ້? ມີໄກ່ຂັນຢູ່. ໂອ້ ຮັງໜູເດ້ນີ້ ເມັດຮັງຢູ່ນີ້. ແລ້ວລາວຍ້າຍ ເພາະວ່າຕູບໂຕນີ້ລາວບໍ່ໄດ້ຢູ່ແລ້ວ ລາວເຊົ່າດິນເຂົາເຮັດ ລາວກໍເລີຍຍ້າຍໄປຢູ່ພຸ້ນ. ເບິ່ງພາຍໃນ ມີສາດ ມີເສື່ອ ມີໝອນ ມີ ຖັງນ້ຳເນາະພີ່ນ້ອງເນາະ ມີເສື້ອຜ້າ. ຢ້ານຢ່າງດຽວບໍ່ເພື່ອນ ຢ້ານແມງງອດ. ຍາມໜາວມານີ້ແມງງອດມັນຫາບ່ອນຢູ່ເດ້ ມັນກໍຊິໄຫຼເຂົ້າມາຢູ່ອັນຕູບຢູ່ນີ້ລະນີ້ ສວນຂີງໂຕນີ້ເນາະ. ຢ້ານແຕ່ແມງງອດລະບໍ່ເພື່ອນ ແມງງອດຫຼາຍໆເດ້. ປ້າ ເບິ່ງຂີງນີ້ ໂອ້ ເປັນຫົວໝົດແລ້ວອັນນີ້. ໂອ້ໂຫ ແຫ້ງໝົດແລ້ວພີ່ນ້ອງເອີຍ ເຫຼືອແຕ່ຄຸດ ເຫຼືອແຕ່ຄຸດຂຶ້ນມາຂາຍ. ມີແຕ່ຂີງເດ້ນີ້ ເຂົາຈະປູກຂີງຂາຍເນາະ. ໄປ ດຽວເພື່ອນຊິພາໄປເບິ່ງສວນໝາກສົ້ມບາດນີ້ພີ່ນ້ອງເອີຍ. ມີສວນໝາກສົ້ມຂຽວຫວານເດ້ ຢູ່ນີ້ ປູກໝາກສົ້ມ ໝາກເງາະ ໝາກລິນຈີ່ ໄດ້ຂາຍ. ເຫຼືອແຕ່ໝາກທຸລຽນທີ່ຍັງບໍ່ມີໃຜປູກ ປູກບໍ່ໄດ້. ນີ້ສວນໝາກສົ້ມພີ່ນ້ອງ ປ້າ ໝາກສົ້ມເຫຼືອງເອີເຮີເລີຍເນາະ. ໄດ້ຈັກໝາກລະ? ເກັບຢູ່ພື້ນດິນ. ເອີ ເກັບເອົາຕົວຫຼົ່ນ. ນີ້ເດ້ພີ່ນ້ອງ ສວນໝາກສົ້ມ ໝາກສົ້ມຂຽວຫວານເດີນີ້. ໂອ້ໂຫ ມັນຢາກສູງເນາະ ເຂົາເຈົ້າປ່ອຍໃຫ້ມັນສູງ. ຖ້າຂອງເຂົາປູກ ເຂົາຊິຕອນບໍ່ໃຫ້ມັນສູງກ່ອນ ຕອນບໍ່ໃຫ້ມັນສູງ ໃຫ້ມັນງ່າເດ້ລົງມາ. ຂ້ອຍ ບ່າວເພີນມີຢູ່ຕົ້ນໜຶ່ງນີ້ເນາະ ໝາກສົ້ມປູກໄວ້ຢູ່ເຮືອນ ບໍ່ຮູ້ວ່າຊິເປັນໝາກຫຼືບໍ່. ປ້າ ເບິ່ງຕົ້ນນີ້ນີ້ມີແຕ່ໝາກ ເບິ່ງນີ້ ໂອ້ໂຫ ວ້າວ ນີ້ໝາກສົ້ມນີ້ເນາະ. ລອງກິນເບິ່ງຈັກໝາກດູ. ປ້າ ພີ້ເດ້ ອັນນີ້ກໍເປັນໄມ້ຂຶ້ນ ອັນນີ້ໄມ້ໄວ້ສຳລັບກ່າຍຂຶ້ນ ຂຶ້ນໄປເອົາໝາກສົ້ມລົງມາ ເອົາໄປຂາຍນະພີ່ນ້ອງເນາະ. ມັນຫຼົ່ນຖິ້ມບັກຫຼາຍໆ. ໂອ້ໂຫ ມີຫຼາຍຕົ້ນຢູ່ເດີນີ້. ພໍໄດ້ກິນ ມັນເຢັນພີ່ນ້ອງເອີຍ ອາກາດມັນເຢັນ ນ້ຳມັນເຢັນຢູ່ນີ້ ແທບບໍ່ຕ້ອງຫົດນ້ຳເລີຍ. ຕົ້ນບັກງາມໆ ບໍ່ໄດ້ຫົດນ້ຳເລີຍແຫຼະ. ສາມ ຫ້າ ຫົກ ເຈັດ ແປດ ເກົ້າ 10 12 14 15 16 17 18 19 20 21 22 23 23 23 ຕົ້ນ ໝາກສົ້ມຂຽວຫວານ. ດຽວໄປເບິ່ງສວນທາງໜ້າພຸ້ນບາດນີ້. ໂອ້ໂຫ ຕົ້ນໝາກກອກ ກຳລັງເປັນໝາກອັນນີ້. ບໍ່ແມ່ນແຕ່ ໂອ້ ໝາກໜ່ອຍດົກຢູ່ເດ້ນີ້ເນາະ. ໂອ້ ທາງກິນນີ້. ໂອ້ ນີ້ໆໆ ພີ່ນ້ອງ ໝາກໜ່ອຍ ບໍ່ຮູ້ວ່າຝັ່ງໄທເອີ້ນໝາກຫຍັງ ໝາກມັນຄ້າຍໆຄືກັນກັບຊົມພູເນາະ. ທີວິດວ່າເພິ່ນຄິດວ່າມັນເປັນຕົ້ນ ທີ່ຈິງແລ້ວມັນເປັນເຄືອໝາກອັນນີ້. ຮູ້ທາງກິນ. ເຄີຍເຫັນເອື້ອຍຄົນໜຶ່ງລາວຖ່າຍຄລິບ ລາວເອີ້ນວ່າມະລະຝຣັ່ງ. ມະລະຝຣັ່ງ. ເອີ ໂອ້ ນີ້ເດ້. ຢ່າຫາວ່າບ່າວເພີນລັກເດີພີ່ນ້ອງເດີ. ອັນນີ້ກໍເປັນຂອງພີ່ນ້ອງບ່າວເພີນແຫຼະ. ເມື່ອກີ້ນີ້ກໍເຈີລາວ ລາວເອີ້ນໃສ່ຢູ່ ລາວບອກວ່າເກັບເອົາໂລດລາວວ່າ. ບ່າວເພີນຊິເອົາເມືອແກງກ່ອນຈັກໝາກສອງໝາກ. ນີ້ ເຮົາໄດ້ໝາກສົ້ມລາວກໍໄດ້ ໝາກສົ້ມນ້ອຍ. ໂອ້ ເປັນຕາແພງເນາະ ເປັດເນາະ ສີເຫຼືອງ ເປັດເປັນສີເຫຼືອງນີ້ເນາະ. ນີ້ ມີເປັດ ມີໝູ ແລ້ວກໍມີແຈ້ ຫຼືວ່າໄກ່ນັ້ນເອງ ພາສາຍາວເອີ້ນແຈ້. ມີຄົບໄດ໋ຢູ່ນີ້ ລ້ຽງໝູ ເຫັດ ເປັດ ໄກ່. ໂອ້ ດຸດເຂົ້າຫັ້ນ ໂອ້ ຫຼາຍໂຕເດ້ ໝູ ອັນໝາລາວນີ້. ສົງໄສຢ້ານໝາລາວໄດ້ລູກແລ້ວນີ້ ບໍ່ຊັ້ນລາວບໍ່ລ້ຽງຫຼາຍປານນີ້ດອກ. ດຸດເຂົ້າໃນນີ້ ໄກ່ຕໍ່ລາວກໍຈັກໄປໃສໝົດ. ແຕ່ເກົ່າລາວໄກ່ຕໍ່ລາວຫຼາຍ ບ່າວເພີນກໍເອົານຳລາວນີ້ແຫຼະ ໄກ່ຕໍ່ບ່າວເພີນກໍໄດ້. ໂອ້ ລິບເຂົ້າໃນຜູ້ໝານ້ອຍ. ອ້ ດຽວບ່າວເພີນຊິລອງຊີມໝາກສົ້ມກ່ອນພີ່ນ້ອງເອີຍ ໝາກສົ້ມຂອງລາວນີ້ ຊິຫວານຢູ່ບໍ່? ໜໍ່ໄມ້ນັ້ນລາວປູກເດ້ ໜໍ່ໄມ້ໂຕນັ້ນເນາະ. ໜໍ່ໄມ້ປູກຫຼືໜໍ່ໄມ້ປ່າວະ? ປູກ. ໂອ້ ມາເອົາມາຮອດເບິ່ງຢູ່ນີ້ ໝານ້ອຍນີ້ກໍໄດ້ເນາະ. ເຫົ່າໝູເດ້ຮະ ຄືຊິພານແທ້ ຊິພານໝູແຕ່ຊະແຕ່ນ້ອຍແທ້. ຫວານເດ້ ຫວານກ່ອນໂຕນັ້ນ ຫວານກ່ອນໂຕນັ້ນ ໂຕນີ້ນະ ໂຕນີ້ຫວານກວ່າ. ຫຍ້ຳກິນນ້ຳມັນ. ຄັກໆ. ໝາເຫົ່າ ຫວານ. ໂອ້ຍ ເມືອແລ້ວ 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 ເມືອແລ້ວ. ພໍ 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 ບໍ່ເຫົ່າ ບໍ່ເຫົ່າ ກັບແລ້ວ ກັບແລ້ວ ບໍ່ລົບກວນແລ້ວ. ອັນນີ້ກໍໝາກອຶ ໂອ້ ໝາກອຶ ໄຂ່ເປັດໄຂ່ໄກ່ກໍແຕກຕະລຸປຸພ້າຍຢູ່ນີ້. ໂອ້ ເປັດກໍເຮັດຮັງຢູ່ເທິງພີ້. ໝາກອຶພັນນີ້ນີ້ ຢູ່ໄດ້ດົນເວີຍພີ່ນ້ອງເດ້ ເກັບໄວ້ຮອດປີໜ້າພຸ້ນລະ ເຂົາເຈົ້າແກງກິນນີ້. ໝາກອຶໜາ ໝາກອຶອັນກ້ຽງໆນີ້ ເປືອກບັກໜາໆ. ມັນບໍ່ຄືໝາກອຶບ້ານເຮົາເດ້ ບໍ່ຄືໝາກອຶບ້ານບ່າວເພີນເດ້. ໝາກອຶບ້ານບ່າວເພີນນີ້ຊິເປືອກບາງ ເປັນໜ້າກະຕູກະຕາບ ຄືໜ້າເປັດນີ້ແຫຼະ ຄືໜ້າເປັດກຶກນີ້ແຫຼະ. ນີ້ ອັນນີ້ກ້ຽງໆ ອັນນີ້. ໂອ້ ໄກ່ ມັນໄຂ່ຫຼືມັນຟັກອັນນີ້? ມັນ ກະຢ່າດອກ ມັນຫາກກັບຄືນມາ. ໂອ້ ໄຂ່ກະ ກົກໄຂ່ບໍ່ເຕັມຊ້ຳ ມີບາງໜ່ວຍບໍ່ຖືກໄຂ່ ມັນກະເນົ່າແລ້ວເນາະ. ໄກ່ແມ່ມັນຟັກໄຂ່ບໍ່ໝົດ ໄຂ່ມັນຊິເຮັດໃຫ້ໄຂ່ເນົ່າເດ້ ພີ່ນ້ອງເອີຍ. ໝູມີແຕ່ໂຕໃຫຍ່ໆ. ໂຕນີ້ກໍໃຫຍ່ ໝູລາວ. ໂອ້ ໝູແນວໃຫຍ່ອັນນີ້ ໝູລາວນີ້ ໝູຍາວ ໂຕໃຫຍ່ໂຕຍາວ ພີ່ນ້ອງເອີຍ. ນີ້ ບັກຍາວໆ. ໂອ້ ທຽບກັບໝູເພິ່ນລະ ໝູເພິ່ນໂຕສັ້ນໆນະ. ກາຍເປັນບ້ານໃນຕຳນານໄປແລ້ວພີ່ນ້ອງ ໝູ່ບ້ານນີ້ ກໍບໍ່ມີຄົນຢູ່ລະ. ສະໄໝບ່າວເພີນມາປີທຳອິດນີ້ ຍັງຄຶກຄື້ນຢູ່ເດ້ ຄຶກຄື້ນຄຶກຄັກຢູ່ ຄົນຢູ່ອາໄສເນາະ. ຢູ່ ແຕ່ວ່າຕອນທີ່ບ່າວເພີນມານີ້ ລູກເຕົ້ານີ້ບໍ່ຢູ່ແລ້ວ ເຂົາຍ້າຍລົງໄປຢູ່ໃນໝູ່ບ້ານລະ ຢູ່ໃກ້ອັນຜູ້ຄົນ ຢູ່ໃກ້ສິ່ງທີ່ມີອຳນວຍຄວາມສະດວກ ພີ່ນ້ອງເອີຍ ຖະໜົນຫົນທາງໄປມາສະດວກ ແລ້ວກໍມີສັນຍານອິນເຕີເນັດ ມີໄຟຟ້າ ແລ້ວຖິ້ມແຕ່ພໍ່ແຕ່ແມ່ ປະໄວ້ໃຫ້ຢູ່ກັນແຕ່ສອງເຖົ້າເນາະ ພີ່ນ້ອງເນາະ. ອັນນີ້ກໍເປັນເລົ້າເຂົ້າ ຕອນທີ່ບ່າວເພີນມາຫັ້ນຍັງດີໆຢູ່ເດ້ ຍັງໃສ່ເຂົ້າໃສ່ນ້ຳຢູ່. ອັນນັ້ນກໍເປັນຄອກໄກ່ ຄອກໝູ. ຫຼັງຈາກທີ່ເຂົາເຈົ້າຢູ່ຫຼາຍຟ້າຫຼາຍຝົນເນາະ ພີ່ນ້ອງເນາະ ຫຼາຍປີໄປແລ້ວກໍເຫື່ອແຮງກໍບໍ່ມີ ເຫື່ອແຮງໝົດ ແລ້ວກໍບໍ່ຢູ່ ພໍ່ແມ່ບໍ່ຢູ່ ແລ້ວກໍແລ້ວແຫຼະ ກາຍເປັນເຮືອນຮ້າງ. ຈາກທີ່ເປັນບ້ານທີ່ເຄີຍອົບອຸ່ນ ເປັນບ້ານທີ່ມີສຽງຄົນເນາະ ພີ່ນ້ອງເນາະ ສຽງເດັກນ້ອຍຮ້ອງແຊວໆ ສຽງລູກສຽງຫຼານ ຕົກມາປີນີ້ກາຍເປັນເຮືອນຮ້າງ. ປ່ຽນຜັນໄປຕາມວິຖີຂອງຄົນເຮົາ. ການເວລາກໍເຮັດໃຫ້ວິຖີຊີວິດປ່ຽນຜັນໄປເລື້ອຍໆ. ນີ້ຄືເຮືອນຫຼັງນີ້ນີ້ກໍບໍ່ມີຄົນ. ສະໄໝກ່ອນບ່າວເພີນມານີ້ກໍຊິເຫັນພໍ່ເຖົ້າແມ່ເຖົ້າແຫຼະຢູ່ນີ້ ນັ່ງຄຸມຸກຄຸມອກຢູ່ແຫຼະ. ບ່າວເພີນມາເພິ່ນກໍເອົາຕົ້ມຂະໜົມມາຝາກມາຕ້ອນ. ທາງຫຼັງນີ້ກໍຊິເປັນຄອກໝູ ສະໄໝກ່ອນເດ້ ຢູ່ເປັນຄອບເປັນຄົວເດ້ພີ່ນ້ອງເດ້. ຕົກມາປີນີ້ແລ້ວກໍພໍ່ແມ່ບໍ່ຢູ່ ແລ້ວກໍຈົບສິ້ນຄວາມອັນນັ້ນເນາະ ຄວາມອົບອຸ່ນ. ໂອ້ ນີ້ກອກນ້ຳນີ້ ບໍ່ຮູ້ວ່າເປີດນ້ຳໄດ້ຫຼືບໍ່ນະ. ຄອກໝູຕົວນັ້ນ ໝາກອຶ ຄຸລຸຄຸໂລຢູ່ ໝາກອຶ ເປັນຂອງຄົນຊົນເຜົ່າອິວມຽນເດີພີ່ນ້ອງ. ພາສາມຽນໝາກອຶນີ້ກໍບໍ່ຮູ້ຄືກັນເນາະ ເພິ່ນກໍໄດ້ ຮູ້ແຕ່ວ່າຄອກໝູນີ້ແຫຼະ ຄອກໝູ ໝູນີ້ເວົ້າຕຸງ ຕຸງແປວ່າໝູ ໝາກອຶນີ້ບໍ່ຮູ້ວ່າເວົ້າແນວໃດ ໝາກອຶ ໝາກຫຸ່ງ ທາງຫຼັງໝາກຫຸ່ງບັກດົກໆ. ຫັນມາທາງນີ້ ບໍ່ມີນ້ຳພີ່ນ້ອງເອີຍ ຂາດການບຳລຸງ ຂາດການບຳລຸງຮັກສາເນາະ. ນີ້ເສົາກໍໂຄ່ນໝົດລະ ເສົາປູນ. ໂອ້ ມີແຕ່ໝາກຂີ້ອົດ ຕິດເສື້ອບ່າວເພີນໝົດເລີຍນີ້ ໝາກຂີ້ອົດ. ຮົກເຮື້ອໄປເນາະ ກາຍເປັນເຮືອນຮ້າງໄປເລີຍ. ເອົ້າ ແມ່ນຫຍັງ ໄກ່ບໍ? ບໍ່ວ່າບໍ ຍັງຊິມີໄກ່ຢູ່ ຄົນບໍ່ຢູ່. ສຽງຫຍັງ ຄອບແຄບ ຄອບແຄບຢູ່ຫັ້ນ. ເອົາເດ ໝູບໍ ຫຼືໄກ່? ສະໄໝກ່ອນກໍມີເດັກເລັກເດັກນ້ອຍມາຂຽດມາແຕ້ມໃສ່ນີ້ ເດັກນ້ອຍມາແຕ້ມໃສ່ ມີລູກມີຫຼານເນາະ ຫຍອກກັນ ທີ່ຮັກວ່າຊັ້ນ ຂຽນໃສ່. ນີ້ ຮັກເຈົ້າຄົນດຽວກໍມີ. ຫຼັງຄາກໍມີແຕ່ຫຍ້າ. ໂອ້ ຫຼັງຄາກໍໄດ້ ໝາກຫຍ້າລົມພັດ ລົມຕ້ອງປິວຂຶ້ນໄປໃສ່ ປິວຂຶ້ນໄປໃສ່ຫຼັງຄາ ແລ້ວຝົນຕົກລົງມາແລ້ວເກີດຫຍ້າ ພີ່ນ້ອງເອີຍ. ເບິ່ງນີ້ ໂອ້ໂຫ. ຂຽນໃສ່ທຸນີ້ພໍ່ແດນ. ເຮົາເອົາລົດລົງແລ້ວເດີ ຂຽນໃສ່. ພາຍໃນເຮືອນເນາະພີ່ນ້ອງເນາະ. ຮ້າງໝົດແລ້ວທາງໃນນີ້. ແຕ່ເກົ່າເປັນຄອບຄົວໃຫຍ່ເດ້ ກໍເບິ່ງຈາກບ່ອນນອນນີ້ແຫຼ້ວ ນອນລຽນໆກັນຢູ່ນີ້ແຫຼະພີ່ນ້ອງເອີຍ. ນີ້ລຽນກັນຢູ່ນີ້ແຫຼະນີ້ ບ່ອນນອນລະຕົວນີ້ນະ. ອັນນີ້ກໍຊິເປັນບ່ອນນັ່ງຫຼິ້ນນັ່ງຫົວນີ້ ພໍ່ເຖົ້າແມ່ເຖົ້າເພິ່ນເມືອຢູ່ບ້ານໝົດລະ ເຂົາເຈົ້າກັບເມືອຢູ່ບ້ານໝົດລະ ເພາະວ່າເຂົາເຈົ້າເຖົ້າຫຼາຍເນາະພີ່ນ້ອງເນາະ ເຖົ້າຫຼາຍ ອາຍຸຫຼາຍຂຶ້ນ ເຮັດໄຮ່ເຮັດສວນກໍບໍ່ໄດ້ ລູກເຕົ້າກໍບໍ່ມີໃຜຢາກມາເຮັດໄຮ່ເຮັດສວນລະ ມັກຄວາມສະບາຍ ລະຢູ່ບ້ານຢູ່ເຮືອນສະບາຍກວ່າ ມີໄຟຟ້າໃຊ້ ມີນ້ຳໃຊ້ ມີສັນຍານອິນເຕີເນັດໃຊ້ ມີລົດຈັກຂີ່ ເຂົາເຈົ້າກໍເລີຍບໍ່ໄດ້ມາຢູ່. ອັນນີ້ກໍເປັນລົດໄຖ ປະຮ້າງໄວ້ ກໍຍັງບໍ່ໄດ້ຖິ້ມໃດ ເຂົາເຈົ້າກໍຍັງມາຄອຍເບິ່ງຢູ່ພີ່ນ້ອງເອີຍ ບໍ່ໄດ້ວ່າຖິ້ມເລີຍ. ເຂົາເຈົ້າກໍຍັງມາຄອຍຢູ່. ອັນນີ້ກໍຊິເປັນໝູ່ບ້ານເກົ່າເດີພີ່ນ້ອງ ບ້ານເກົ່າ ບ້ານດັ້ງເດີມ ບ້ານຂອງພີ່ນ້ອງຊົນເຜົ່າອິວມຽນ ເປັນບ້ານ ຊື່ບ້ານກົກເຄົ້າດັ້ງເດີມເລີຍ ບ້ານປັງບົງ ຢູ່ທາງພຸ້ນ ປັງບົງ. ໂຕນີ້ກໍຊິເປັນບ້ານຫ້ວຍຊອຍນ້ອຍພີ່ນ້ອງ ແລ້ວກໍຂຶ້ນໄປເທິງພູພຸ້ນ ພູຕໍ່ໜ້າພຸ້ນກໍຊິເປັນບ້ານ ກໍຊິເປັນບ້ານພຽງບຸນພີ່ນ້ອງເອີຍ. ບ້ານພຽງບຸນຊິຢູ່ເທິງ ແລ້ວອັນນີ້ເປັນບ້ານຫ້ວຍຊອຍນ້ອຍ ແລ້ວກໍຕໍ່ຂຶ້ນໄປພຸ້ນກໍຊິເປັນບ້ານປາງບົງ. ມີຫຼາຍບ້ານເດ້ ແລ້ວກໍໄປທາງພຸ້ນກໍຊິເປັນບ້ານຫ້ວຍເດື່ອ. ເຂົາເຈົ້າຊິຢູ່ເປັນຈຸດເປັນຈຸດກັນ ສະໄໝກ່ອນ ເຂົາເຈົ້າກໍເຄີຍອົບພະຍົບໄປຢູ່ອັນເມືອງໄທແຫຼະ ຕຽມຕົວຊິຂ້າມໄປຢູ່ອັນອາເມລິກາ. ບາງຄົນກໍໄປບໍ່ໄດ້ ບາງຄົນກໍໄປບໍ່ຮອດ ບາງຄົນກໍບໍ່ກ້າໄປ ຢ້ານໄປແລ້ວຢ້ານກັບມາບໍ່ໄດ້ ຢ້ານໄປແລ້ວບໍ່ເຫັນໜ້າພໍ່ໜ້າແມ່. ບາງຄົນກໍເນາະ ຫຼາຍຄົນກໍໄປແລ້ວກໍໄປດີມີສຸກ. ຄົນທີ່ຍັງຢູ່ກໍກັບຄືນມາ ບໍ່ມີບ່ອນຢູ່ກໍກັບມາຢູ່ໄຮ່ຢູ່ສວນ ຢູ່ປ່າຢູ່ດົງ ລີ້ຢູ່ພີ້ແຫຼະພີ່ນ້ອງ. ສະໄໝກ່ອນເຂົາເຈົ້າມາລີ້ຢູ່ພີ້ ເພາະວ່າຊ່ວງນັ້ນມັນເປັນຊ່ວງສົງຄາມກາງເມືອງ ເຂົາເຈົ້າກໍມາລີ້ຢູ່ປ່າຢູ່ດົງ. ແຕ່ວ່າດຽວນີ້ຫັ້ນມັນເລີ່ມ ມັນສິ້ນສຸດສົງຄາມແລ້ວ ບ້ານເມືອງສະຫງົບ ເຂົາເຈົ້າກໍເລີຍໃຫ້ຍ້າຍລົງໄປຢູ່ບ່ອນທີ່ມັນມີໂຮງໝົດໂຮງໝໍ ບ່ອນທີ່ມີໂຮງຮ່ຳໂຮງຮຽນ ບ່ອນທີ່ສະດວກສະບາຍ. ບໍ່ຢາກໃຫ້ຢູ່ໃນປ່າໃນດອຍແບບນີ້ ແຕ່ເຂົາເຈົ້າກໍຍັງບໍ່ໄດ້ຖິ້ມໄດ໋. ບາງຄອບຄົວເຂົາເຈົ້າກໍຍັງກັບມາຢູ່ ກໍຍັງເຮັດໄຮ່ເຮັດສວນຄືເກົ່າ ແຕ່ກໍເລີ່ມຈາງຫາຍໄປແລ້ວແຫຼະ ກໍຊິເຫຼືອແຕ່ໄຮ່ແຕ່ສວນ. ເປັນເຮືອນຊານບ້ານເກົ່າບ້ານແກ່ກໍເລີ່ມບໍ່ມີແລ້ວ ຂາດພໍ່ຂາດແມ່ ປູ່ຍ່າຕາຍາຍຫາຍໄປໝົດແລ້ວກໍແລ້ວລະ. ລູກເຕົ້າຄົນເດັກສະໄໝໃໝ່ກໍ ຄວາມຄິດກໍເລີ່ມປ່ຽນແປງແລ້ວ ບໍ່ຢາກຢູ່ແລ້ວເດ້ບັດນີ້. ດຽວເພິ່ນຊິພາໄປເບິ່ງເຮືອນຫຼັງນັ້ນອີກພີ່ນ້ອງ. ເຮືອນຫຼັງນັ້ນເປັນເຮືອນເສດຖີຂອງໝູ່ບ້ານ ເປັນເຮືອນຄົນທີ່ວ່າມີເງິນແດ່ເນາະ ມີຖານະແດ່. ກໍຮ້າງຄືກັນລະຫັ້ນກໍໄດ້ ບໍ່ຢູ່ແລ້ວ ກັບເມືອຢູ່ບ້ານລະ ຢູ່ໃນເມືອງລະ ຢູ່ເມືອງໄຊຍະບູລີ. ນີ້ພີ່ນ້ອງ ເຮືອນຫຼັງນີ້ກໍຊິເປັນເຮືອນເສດຖີຂອງໝູ່ບ້ານເດ້. ສະໄໝກ່ອນນີ້ເພິ່ນຂາຍ ໂອ້ ເຂົ້າບໍ່ໄດ້ ລັອກກຸນແຈ. ເພິ່ນຂາຍເຂົ້າຕົ້ມເຂົ້າໜົມ ຂາຍໝາກເຜັດ ແປ້ງນົວ ເກືອຢູ່ນີ້ລະນີ້ ມາຊື້ນຳເພິ່ນນີ້ແຫຼະ ເພາະວ່າເພິ່ນມີເຮືອນຢູ່ອັນໃນເມືອງເນາະພີ່ນ້ອງ ຢູ່ໄຊຍະບູລີ. ເພິ່ນກໍທ່ຽວມາປະຈຳຢູ່ນີ້ ແລ້ວກໍຂາຍເຄື່ອງຂາຍຂອງໃຫ້ຄົນໃນໝູ່ບ້ານ ໃຫ້ຄົນທີ່ວ່າມາເຮັດໄຮ່ເຮັດສວນຢູ່ນີ້ນີ້ຊື້ກິນ ມາຊື້ນຳເຂົາເຈົ້ານີ້ ຊື້ໝາກເຜັດແປ້ງນົວ. ເພິ່ນກໍຍັງເຄີຍມາຊື້ຂະໜົມນຳລາວ ຊື້ໝີ່ຊື້ຫຍັງນຳລາວ. ກາງຄືນຍັງມີໄຟຢູ່ເດ້ພີ່ນ້ອງເອີຍ. ນີ້ ນີ້ແຜງໂຊລາເຊວເຂົາເຈົ້ານີ້ ຍັງທຳງານຢູ່ເດ້ນີ້ ຍັງໄຟແດງ ຍັງມັບໆໆຢູ່. ກາງຄືນມາກໍແຈ້ງສະຫວ່າງຈ່າງປ້າງເລີຍ ຈານດາວທຽມກໍມີ. ອັນນີ້ກໍເປັນກອງໄມ້ ເຮືອນກໍເຮັດຢ່າງດີເລີຍເນາະພີ່ນ້ອງເນາະ. ມີເຮືອນສ່ຳນີ້ນີ້ ສະໄໝກ່ອນນີ້ບໍ່ທຳມະດາແລ້ວ ເຮືອນແບບນີ້ນະ ແໜ້ນໜາຖາວອນແບບນີ້ນະ ຕ້ອງເປັນຄົນທີ່ມີເງິນພີ່ນ້ອງເອີຍ. ໄປ ດຽວບ່າວເພິ່ນຂໍຕົວກັບກ່ອນບາດນີ້. ອັນນີ້ກໍເປັນໝູ່ບ້ານເກົ່າທີ່ບ່າວເພິ່ນເອົາມາຝາກມາຕ້ອນ. ດຽວເພິ່ນກັບກ່ອນພີ່ນ້ອງ.